ມາສືບຕໍ່ສ້າງ SMB ບາດນີ້ເນາະ. ວິດີໂອນີ້ຈະເຮັດ SMB ໃຫ້ເບິ່ງຢູ່ປະມານສີ່ໜ້າຕັດ ສີ່ SMB ເປັນແບບຝາປິດເນາະ, ຮູບສີ່ຫຼ່ຽມຝາປິດຫັ້ນ ເປັນເຣັກແຕງກູລາຝາປິດ ແລ້ວກະເຣັກແຕງກູລາຝາ ບໍ່ມີຝາເນາະ ເປັນແບບເປີດເພິ່ນນີ້. ແລະ ຕົວທີສາມມາກະເປັນຮູບຄາງໝູຫັ້ນເນາະ ເປັນເບຕົງ ແລະ ທີສີ່ກະເປັນຄາງໝູຄືກັນ ແຕ່ວ່າເປັນດິນເນາະ ຕົວນີ້ເນາະ. ຈະແບ່ງເປັນສ່ວນອອກມາເຮັດເນາະ. ຕໍ່ມາກະມາເຂົ້ານີ້ເລີຍບາດນີ້ເນາະ. ຫຼັງຈາກນັ້ນລະມາທີ່ໂຮມນີ້ ມາ SMB Create SMB ນີ້ ຈະໃສ່ຊື່ໃຫ້ມັນ RC ຂີດ cover ກໍໄດ້ເນາະ ມີຝາປິດ ກໍຕິກໝ່ອງວ່າງ. ຕໍ່ມາກໍມາທີ່ເທັນບາດນີ້ເນາະ ເລືອກເທັນ ເລືອກເອົາ channel ປິກໃສ່ sub SMB ແລ້ວກໍ edit sub SMB ນີ້ ເພີ່ມ main SMB ເນາະ ໂຕເປັນຂີດ ສ່ວນໂຕເປັນຮູບນີ້ແມ່ນ sub ໃສ່ຂະໜາດໃຫ້ມັນ ປັບຂະໜາດ ຂະໜາດທາງນີ້ເນາະ. ຄວາມເລິກເອົາຢູ່ 1 ແມັດເນາະ 1 ແມັດບວກໃຫ້ຄວາມສູງຝາປິດ 10 ເຊັນເນາະ. ອັນນີ້ອີງຕາມການອອກແບບ ອັນນີ້ເຮົາສົມມຸດໃຫ້ເບິ່ງ. ຖ້າໃຜອອກແບບ ຄວາມເລິກ ຄວາມອັນນັ້ນ ໜາ ຄວາມກວ້າງເທົ່າໃດກໍເຮັດຕາມແບບເນາະ. ນີ້ຈະໄດ້ແບບນີ້. ສ່ວນຕົວອື່ນນີ້ເດ້ ຄວາມເລິກຂອງເສັ້ນຕົວນີ້ເດ້ ຈຳເປັນເອົາບໍ່? ບໍ່ເອົາເນາະ ປິດອອກ. ຕົວນີ້ເດ້ ຄວາມກວ້າງມັນເດ້ ເຮົາບໍ່ໃຊ້ເນາະ ປິດອອກເບິດເນາະ ບໍ່ໃຊ້. ບາດນີ້ໃສ່ຝາໃຫ້ມັນ. ຖ້າກໍລະນີວ່າ ຈະແນະນຳ ກໍລະນີວ່າ ຖ້າຫາກຜູ້ໃດຍັງບໍ່ໄດ້ໄປສ້າງມັນ sub SMB ແບບທີ່ຂ້ອຍມີຢູ່ນີ້ ມັນຈະໄປໃຊ້ອີກຕົວໜຶ່ງເນາະ ສ້າງ ແລ້ວຈັ່ງແອັດເຂົ້າມາເນາະ ກໍເຮັດແບບນີ້ເນາະ ຂີດເປັນອັນສີ່ຫຼ່ຽມ ເປັນຝາປິດນີ້ກ່ອນ ສ້າງແບບໂປລີລາຍເນາະ ກໍເຮັດແບບນີ້ ກໍເຮັດແບບນີ້ເອົາ ແລ້ວມາຄໍຣິດໍນີ້ ຄໍຣິດໍ ແລ້ວມາທີ່ create sub SMB from polyline ກົດໃສ່ ກໍໃສ່ຊື່ໃຫ້ມັນເນາະ RC ໃສ່ cover ກໍໄດ້ ຝາປົກ ສົມມຸດວ່າ ຈາກນັ້ນກໍແອັດເຊບໃຫ້ມັນ ໃສ່ພື້ນໃຫ້ມັນ ກໍກົດຄົວໃຫ້ມັນອີກບາດໜຶ່ງ ບໍ່ແມ່ນ ກໍມາແອັດໂຄດໃຫ້ມັນ ໃສ່ ຂຽນຄຳວ່າເຄີບໃຫ້ມັນ ປິດ ລືມ. ຫຼັງຈາກນັ້ນແລ້ວ ໄດ້ແລ້ວບໍ່ ຈຸດເມັດມັນເນາະ ເຮົາໄດ້ຈຸດລຸ່ມເນາະ. ອັນນີ້ເຮົາຢາກຍ້າຍຕົວນີ້ ຍ້າຍເມັດພອຍມັນນີ້ ກໍມາໃສ່ modify origin ນີ້ ກໍເລືອກປຶບ ຫຼັງຈາກນັ້ນກໍມູຟເຂົ້າມານີ້ເລີຍເນາະ. ກໍລະນີວ່າຜູ້ໃດຈະສ້າງຄືແບບຂ້ອຍ ຕໍ່ໄປຈະບໍ່ເປັນນີ້ ແຕ່ວ່າຂ້ອຍໄດ້ສ້າງມາແລ້ວ ຂ້ອຍໄດ້ແອັດມາ ວ່າວິດີໂອໜ້າຈະສອນໃຫ້ ມັນບໍ່ສາມາດອີດິດໄດ້ເນາະ. ສ່ວນຕົວນີ້ຂ້ອຍໄດ້ສ້າງມາແລ້ວ ຂ້ອຍຈະນຳໃຊ້ຕົວນີ້ ສ້າງໄວ້ຮຽບຮ້ອຍແລ້ວ ແອັດໃສ່ເລີຍ. ບໍ່ສາມາດອີດິດໄດ້ດອກ ຕົວນັ້ນຈະບໍ່ມີຄ່າໃຫ້ອີດິດແບບນີ້ເນາະ ຢູ່ບ່ອນພາຣາມິເຕີບາດນີ້. ກໍບໍ່ໝັ້ນໃຈວ່າມັນຊິໄລ່ບໍລິມາດອອກໄດ້ບໍ່ເນາະ ແບບນັ້ນ ແຕ່ວ່າຄັນວ່າເຮັດແກ້ໄຂກໍໄດ້ເນາະ. ແລ້ວກໍເລື່ອງການຄິດໄລ່ກໍສາມາດຄູນເອົາຕາມເນື້ອທີ່ໜ້າຕັດໃສ່ຄວາມຍາວກໍໄດ້ເນາະ ກໍລະນີວ່າບໍ່ໄດ້ເຮັດແບບນີ້. ບາດນີ້ເຮົາຈະໃສ່ບາມັນເນາະ ມີທາງທ່ຽວ ແລ້ວກໍມີບາຂ້າງ. ໂຊເດີຢູ່ໃສ? ໂຊເດີ ໂຊເດີ ມາໃສ່ບາ ບໍ່ແມ່ນໂຊເຈີ ໂຊເດີ ເອົາທະຫານມາໃສ່ ຄວາມກວ້າງ 2 ແມັດ ປະມານ 3 ແມັດ 50 ເນາະ. ສະຫຼຸບຂອງມັນບາເດ້ ຢູ່ເທິງບານັ້ນ ເອົາລົບໜຶ່ງ ໃຫ້ມັນ ບໍ່ໃຫ້ມັນໄຫຼແຮງຫຼາຍນຳ. ອັນນີ້ໜ້າຈະເປັນສະຫຼຸບຕົວນີ້ນະ ໃສ່ປະມານ 1.5 ຊະເນາະ. ເທື່ອເຮົາອອກແບບນະ ຫຼືວ່າເອົາ 1 ຕໍ່ 2 ອີງຕາມຄວາມເໝາະສົມເດີ. ຄວາມກວ້າງຂອງເດໄລວິດ 2 ຊະ ແລະ ຊັບເບດສະໂລບເນາະ ຊັບເບດສະໂລບນີ້ກໍສ່ຳກັນຫັ້ນແຫຼະເນາະ ຕົວນັ້ນເປັນໜຶ່ງ ສ່ຳກັນບໍ່ໄດ້ເນາະ. ສ່ວນຕົວນີ້ຄວາມໜາຂອງຊັ້ນໂຖງນີ້ ຊັ້ນທີໜຶ່ງນີ້ເຮົາຊິເອີ້ນວ່າຫີນເດີ ເປັນອາມູເລັດຫັ້ນ ເປັນຫີນໂຄບໂພຍໜາ ຕົວນີ້ໃສ່ 100 ມິນ ຫຼືວ່າ 10 ເຊັນຫັ້ນ. ຕົວທີສອງນີ້ຈະເປັນຊັບເບດຫັ້ນ ໃສ່ 15. ສ່ວນຕົວນີ້ບໍ່ມີເນາະ ເຮົາບໍ່ເອົາ ຊັ້ນທີສາມ ຕົວນີ້ຄືກັນ ເຮົາບໍ່ເອົາ ເອົາແຕ່ເທົ່ານັ້ນ. ຕໍ່ໄປແມ່ນໃຫ້ສະຫຼຸບມັນ ປະເມີນໃຫ້ເອົາ. ສ່ວນສະຫຼຸບນີ້ກໍມາທີ່ເດໄລ ກໍເລືອກໄດ້ເລີຍ ເອົາແບບນີ້ ຕາມໃຈເລີຍ. ເລືອກຕາມມັນຖືກ ຕາມເໝາະສົມ. ອັນນີ້ເຮັດຕົວຢ່າງໃຫ້ເບິ່ງ. ສະຫຼຸບເອົາ 1 ຕໍ່ 1.5 ເນາະ ປະມານນີ້. ເລືອກເອົາສອງ ບໍ່ໄດ້ຂຸດລົງຫຼາຍເນາະ. ຖົມຄືກັນເນາະ 1.5 ຄືກັນ. ເບັນເອົາບໍ່? ບໍ່ໄດ້ຕັ້ງ. ສະຫຼຸບຂອງເບັນນີ້ບໍ່ມີລະ ເທົ່ານີ້ລະ ເທົ່ານີ້ກໍໄດ້ແລ້ວເນາະ. ຈາກນັ້ນເຮົາກໍກັອບປີ້ໄປເລີຍ ໃຊ້ຄຳສັ່ງມິເລີເນາະ ຊີເລັກໃສ່ນີ້ ແລ້ວກໍມາທີ່ມິເລີນີ້ ປັບໄປ ອີດິດຕົວໃດທີ່ຕ້ອງການອີດິດ ຄືຕົວນີ້ນະ ເຮົາຈະເຫຼືອແຕ່ຊັ້ນ ຊັບເບດມັນນະ ຊັ້ນນີ້ເຮົາບໍ່ເອົາ. ສ່ວນຄວາມຍາວ ເຮົາກໍອີດິດເປັນ 1.5 ເອົາແຕ່ສອງຊັ້ນ. ບາດນີ້ເຮົາບໍ່ຢາກໄປສ້າງຊັບແອັດເຊັມບລີຄືຕົວນີ້ໃໝ່ ຫຼືວ່າຢາກກັອບພວກນີ້ໄປເບິດ ແມ່ນເຮົາເອົາຕົວນີ້ກັອບປີ້ເອົາ ໄປອີດິດເອົາເລີຍ ຈະໄປນຳກັນເບິດເລີຍ. ອີດິດໃຫ້ຝາປິດອອກຕົວນີ້ ເຮົາບໍ່ເອົາ ຫຼືວ່າຄວາມເລິກ ກໍລະນີນີ້ວ່າຄວາມເລິກໜ້ອຍກວ່າຕົວເກົ່າເນາະ. ບາງເທື່ອອາດຈະຖືກແບບນັ້ນ ຕົວນີ້ແນ່ນອນນະ ເອົາລົງແລ້ວຕົວນີ້. ຄວາມເລິກ ຄວາມກວ້າງ ຜົມຈະປັບໃໝ່ກໍໄດ້ເນາະ. ຖືວ່າແລ້ວເນາະ ຕອນນີ້ ລາຄາດຽວກັນ ຕໍ່ ແລ້ວມີແຕ່ມາ edit ຕົວນີ້ຕື່ມ ຊື່ມັນນີ້ເນາະ ເປັນ opening ເດີບາດນີ້. ເປັນແບບຝາເປີດເດີຕອນນີ້. Copy ໄປອີກ ຕົວນີ້ເປັນຫຍັງ? ເປັນຮູບຄາງໝູ ແບບ opening ຄືກັນ. ໂອເຄ ມີແຕ່ມາ edit ຕົວນີ້ຕື່ມເນາະ ເອົາໃຫ້ມັນເບີອອກ. ຄວາມເລິກນີ້ ເອົາ 80 ຊະ ຕົວນີ້ເນາະ. ຕົວນີ້ຄວາມກວ້າງພື້ນ 50 ຊະ. ອັນນີ້ອີງຕາມອອກແບບ ອັນນີ້ເຮົາບໍ່ໄດ້ອີງໃສ່ອອກແບບ ອັນນີ້ເຮັດເປັນຕົວຢ່າງ. Slope ດ້ານໃນ 1 ຕໍ່ 1 ອັນນີ້ເນາະ. ສ່ວນຕົວອື່ນ ຄ່າຄວາມໜາ ເອົາເປັນ 8 ເຊັນ ພໍເນາະ. ຕໍ່ມາອີກ copy ມາເລື້ອຍໆນະ ຕົວອື່ນເທົ່າກັນເບິດນະ ບ່າທາງ ແລ້ວກໍທັງອັນໂຕການຂຸດ slope ຕ່າງໆຂອງມັນນະ ເອົາຕາມເກົ່າ. ຕົວນີ້ປ່ຽນຊື່ມັນກ່ອນ. ອັນນີ້ເປັນອັນ translucent door opening ຫຼືວ່າເປັນອັນຂີດ earth ເນາະ ເປັນດິນ. ດິນກໍບໍ່ມີເນາະ ຄວາມໜາມັນ ແລ້ວກໍບໍ່ເອົາ ເປັນ slope ເປັນຄວາມກວ້າງ ເປັນຄວາມໜານີ້ບໍ່ມີ ຕົວອື່ນເທົ່າກັນເບິດ. ເອົາ ຢ່າ ເປັນຕົວໃດ? ເອົາ ກົດເລກ 0 ກົດເລກ 1 ດີດເຂົ້າມາ ດີດເຂົ້າມາກໍຍ່າງອອກ ຕຶງມັນ ຮູບຮ່າງມັນ ຮູບມັນອອກມາຄືນ ກໍຖືວ່າສຳເລັດເນາະ. ເຮັດ assembly ບາດນີ້ວາງເບິ່ງ ຕົວຢ່າງວ່າຊິໃສ່ແຕ່ໃສໄປຫາໃສ. KM 0 ບວກ 00 ເຮັດຕົວຢ່າງ ຫາ 0 ບວກ 200 ເອົາຈາກນີ້ໄປຫານີ້ 0 ຫາ 200 0 ຫາ 200 ແມັດ. ຕອນນີ້ຈາກ 200 ມາ 360 ຈາກ 360 ມາຫາ 720 ເນາະ. 720 ບາດນີ້ຕໍ່ມາອີກ ສຸດທ້າຍເປັນຂອງດິນເນາະ. 720 ຫານີ້ເນາະ. 0 ບວກໃຫ້ 893 894 ຫຼື ຈຸດຂອງມັນເລີຍກໍແລ້ວແຕ່ເນາະ. ດຶງຕັ້ງ ຫຼືປາດຂຶ້ນ ປາດຂຶ້ນກໍຕ້ອງໄດ້ດຶງ ຕ້ອງໄປດຶງໄປ edit ເສັ້ນ alignment. ກໍຖືວ່າສຳເລັດເນາະ ການສ້າງ assembly ການວາງຕົວຢ່າງໜ້າຕັດຈາກສູນມານີ້ແມ່ນຝາປິດ ຈາກ 200 ມາຫາ 360 ແມ່ນສີ່ຫຼ່ຽມຝາເປີດ ຈາກ 360 ມາຫາ 720 ຜູກຄາງໝູເບຕົງ ຈາກ 720 ຫາ 893 ຄາງໝູດິນ. ຂອງເສັ້ນນີ້ເນາະ ເອົາໄປລອງກັນເຮັດກັນເບິ່ງ. ຕໍ່ໄປເຮົາກໍຈະມາເຮັດ corridor ໃຫ້ມັນເນາະ ວິດີໂອໜ້າ. ໂອເຄ.